ວັນໄຫວ້ຄູ ແລ້ວກໍໄດ້ຈັດງານໃຫ້ກັບພວກເຮົາໄດ້ໄຫວ້ຄຸນຄູ. ຂອບໃຈນັກຮຽນທຸກໆຄົນທີ່ໄດ້ຕັ້ງໃຈໃນການກາບຄຸນຄູ. ຂໍໃຫ້ທຸກຄົນນັ້ນ ເປັນຄົນດີ ເປັນຄົນເກັ່ງ ແລະ ເປັນອະນາຄົດຂອງຊາດທີ່ມີຄວາມຮູ້ຄວາມສາມາດໃນການພັດທະນາປະເທດຕະຫຼອດໄປ. ຂໍຂອບໃຈ.